ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ອ້າຍອຸ່ນເປັນອາເລີຈີໄຄແລ້ວບໍ່? ຍັງເທື່ອ ຍັງຄືເກົ່າຢູ່. ຍັງຄືເກົ່າຢູ່. Yeah ມື້ນີ້ໜັກ ໂອ້ ໜັກຄືເກົ່າ. ໜັກຄືເກົ່າ. ແມ່ນ ບໍ່ເບົາຈັກໜ້ອຍ. ນັບແຕ່ມື້ໜັກ. ໂອ້ ເພາະວ່າມັນເປັນອັນນ່າ ອັນຫຍັງ ລະດູ ລະດູໃບໄມ້ປົ່ງ. ເພາະວ່າ allergy season ເນາະ ພາສາອັງກິດກໍໄດ້. ແມ່ນໆເນາະ ແຕ່ວ່າມື້ນີ້ເຮົາກໍຈະມີ ຂ່າວດີເນາະ ຂ່າວດີເນາະ ມາເລົ່າສູ່ພີ່ນ້ອງລາວເຮົາຟັງເນາະ. ຕອນນີ້ເນາະ ຕອນນີ້ Double Displacement ເພິ່ນໄດ້ຊ່ອຍເຫຼືອບັນດາ deportee ທີ່ຖືກສົ່ງເມືອຍັງປະເທດລາວເນາະ ຈຳນວນໜຶ່ງ. ຕອນນີ້ເພິ່ນກາຍມາເປັນນາຍຄູສອນພາສາອັງກິດ ແລ້ວເພິ່ນຢາກເປີດໂຮງຮຽນສອນພາສາອັງກິດໃຫ້ເດັກນ້ອຍເນາະ ໂດຍທີ່ເພິ່ນສອນໂດຍບໍ່ໄດ້ເອົາເງິນເດືອນ ຫຼືວ່າບໍ່ໄດ້ເອົາຄ່າຈ້າງ. ອັນນີ້ແມ່ນເພິ່ນອາສາສະໝັກ. ແມ່ນ ເພິ່ນກໍເປີດມາແລ້ວ ແຕ່ວ່າມີລູກສິດມາເພີ່ມຂຶ້ນເລື້ອຍໆ ດຽວນີ້ກໍມີ 20 ປາຍກວ່າຄົນແລ້ວ. ແມ່ນໆ ເພາະວ່າໂຄງການຂອງເພິ່ນນັ້ນ ເພິ່ນຢາກເປີດໂຮງຮຽນສອນພາສາອັງກິດໃຫ້ເດັກນ້ອຍຜູ້ທີ່ດ້ອຍໂອກາດ ສຳລັບເດັກນ້ອຍຄົນໃດທີ່ບໍ່ມີເງິນໄປຈ້າງຮຽນພາສາອັງກິດເນາະ ກໍມີ deportee ທີ່ເພິ່ນເປັນອາສາສະໝັກມາສອນພາສາອັງກິດ. ຈາກແຕ່ກີ້ມີຄົນດຽວ ມີແຕ່ປີເຕີຄົນດຽວ. ດຽວນີ້ນາຍຄູເນາະ. ແມ່ນ ນາຍຄູກໍມີລະຫວ່າງສາມສີ່ຄົນລະ. ແມ່ນໆ ກໍໄດ້ deportee ທີ່ເພິ່ນມີນ້ຳໃຈມາເພີ່ມ ມາເປັນນາຍຄູ ມາສອນເດັກນ້ອຍຊ່ອຍກັນ ເພາະວ່າຈຳນວນນັກຮຽນກໍເພີ່ມຂຶ້ນ. ຈາກແຕ່ກີ້ມີສີ່ຫ້າຄົນ ດຽວນີ້ມີປະມານ 20 ປາຍ 20 ປາຍຄົນແລ້ວເນາະ. ບັດນີ້ເພິ່ນກໍເລີຍຢາກຂໍແບ່ງປັນນ້ຳໃຈຈາກພີ່ນ້ອງທາງຢູ່ສະຫະລັດອາເມລິກາ ຫຼືວ່າທາງພີ່ນ້ອງຢູ່ເມືອງລາວ ຖ້າຫາກວ່າຜູ້ໃດມີນ້ຳໃຈຢາກຊ່ອຍກ່ຽວກັບເລື່ອງການສຶກສາເນາະ ຊ່ອຍເດັກນ້ອຍໃຫ້ເຂົາເຈົ້າໄດ້ມີອຸປະກອນການຮຽນເນາະ ຫຼືວ່າຊື້ປຶ້ມ ຫຼືວ່າຊື້ iPad ຫຼືວ່າຊື້ແລັບທັອບ ເພື່ອຊ່ອຍເຫຼືອນາຍຄູ ເພາະວ່ານາຍຄູເພິ່ນກໍບໍ່ມີທຶນເນາະ ນາຍຄູກໍເປັນ deportee ໂດຍທີ່ເພິ່ນສະຫຼະແຮງກາຍແຮງໃຈເພື່ອທີ່ຈະມາສອນເດັກນ້ອຍ ແລະ ອີກຢ່າງໜຶ່ງ ເປົ້າໝາຍຂອງເຂົາເຈົ້າແມ່ນ ເຂົາເຈົ້າກໍຢາກສ້າງໂຮງຮຽນ ແມ່ນ ສຳລັບເດັກນ້ອຍເນາະ ໃຫ້ເດັກນ້ອຍໄດ້ຮຽນໜັງສື ໂຮງຮຽນທີ່ສອນພາສາອັງກິດ. ຖືວ່າເປັນໂອກາດດີສຳລັບເດັກນ້ອຍລາວທີ່ໄດ້ນາຍຄູທີ່ມາຈາກສະຫະລັດອາເມລິກາເນາະ. ແມ່ນ ສຳລັບດຽວນີ້ລູກສິດເພິ່ນກໍມາຮຽນ after school ເນາະ ກໍໝາຍຄວາມວ່າເດັກນ້ອຍເລີກໂຮງຮຽນແລ້ວ ເດັກນ້ອຍມາຮຽນເພີ່ມ. ແມ່ນ ເຂົາເຈົ້າມາຮຽນ ແມ່ນ ມາຮຽນເພີ່ມທຸກໆມື້ ຫຼັງຈາກຊ່ອຍວຽກເຮືອນຊານພໍ່ແມ່ແລ້ວລຽບຮ້ອຍ ເຂົາເຈົ້າກໍມາເຂົ້າໂຮງຮຽນເພີ່ມ ຮຽນພາສາອັງກິດເນາະ. ຖ້າຫາກວ່າຜູ້ໃດສົນໃຈເນາະ ຜູ້ໃດສົນໃຈກໍຕິດຕໍ່ຫາ Double Displacement ໄດ້ເນາະ ວ່າບາງທີອາດຈະຢູ່ໃກ້ສະຖານທີ່ຂອງໂຮງຮຽນເພິ່ນ. ແມ່ນ ສຳລັບທຶນເນາະ ເພິ່ນກໍມີ GoFundMe ທີ່ໃຜມີນ້ຳໃຈທີ່ມາຊ່ວຍເຫຼືອເດັກນ້ອຍທີ່ກ້າວໜ້າຂຶ້ນເນາະ. ແມ່ນ ທີ່ແບບ ແມ່ນ ເດັກນ້ອຍທີ່ເຂົາເຈົ້າຕ້ອງການໂອກາດ ແຕ່ວ່າບໍ່ມີທຶນໃນການຮຽນ. ແມ່ນ ສິ່ງທີ່ເພິ່ນຕ້ອງການກໍຄືແບບ notepad iPad ແມ່ນ ໃຫ້ເດັກນ້ອຍແບບທັນສະໄໝຫັ້ນນະ. ແມ່ນໆ ອັນນີ້ກໍເປັນສິ່ງທີ່ດີເນາະ ແຕ່ວ່າເຮົາກໍຊິເອົາ GoFundMe link ເຮົາຊິມ່ອງໄປ ພີ່ນ້ອງໄປເບິ່ງຢູ່ມ່ອງ comment ຢູ່ທາງລຸ່ມນີ້. ແມ່ນ ຢູ່ກ້ອງຄລິບເນາະ. ແມ່ນ ແມ່ນ ເຮົາຈະຂຶ້ນ GoFundMe ໃຫ້ ແລະ ຜູ້ໃດສົນໃຈເນາະ ຢາກໄປເປັນນາຍຄູສອນພາສາອັງກິດຊ່ອຍເພິ່ນເນາະ ເພິ່ນກໍຍິນດີຕ້ອນຮັບເນາະ. ແມ່ນໆ ຕິດຕໍ່ເຂົ້າໄປຫາເພິ່ນໄດ້ ເພາະວ່າເພິ່ນກໍຢາກຂະຫຍາຍໂຮງຮຽນຂອງເພິ່ນໃຫ້ມັນກວ້າງຂຶ້ນ ເພື່ອທີ່ຈະໄດ້ໄປສອນນ້ອງໆນັກຮຽນໃຫ້ໄດ້ມີຄວາມຮູ້ເນາະ. ເພາະວ່າຫຍັງ ບາງຄົນອາດຈະບອກວ່າ ໂອ້ຍ ໂຮງຮຽນສອນພາສາອັງກິດບໍ່ອຶດບັກຫຼາຍໆ ຫຼາຍ ແຕ່ມັນແພງເນາະ. ອັນນີ້ບໍ່ໄດ້ຈ້າງເດ້. ແມ່ນ ອັນນີ້ແມ່ນສອນຟຣີເນາະ ໂຕຕໍ່ໂຕເລີຍເນາະ ສອນຟຣີ ແລ້ວກໍໄດ້ອອກສຽງສຳນຽງພາສາອັງກິດ ຖືວ່າເດັກນ້ອຍໃຫ້ຄວາມສົນໃຈເນາະ ຖືວ່າດີ ດີສຳລັບເດັກນ້ອຍຜູ້ທີ່ເຂົາເຈົ້າບໍ່ມີໂອກາດທີ່ຈະໄດ້ໄປຮຽນພາສາອັງກິດຢູ່ໂຮງຮຽນ ເພາະວ່າການໄປໂຮງຮຽນພາສາອັງກິດມັນແພງເນາະ ໄປຈ້າງຮຽນໃນເດືອນໜຶ່ງກໍ 300 ໂດລາແລ້ວເນາະ. ແມ້ແຕ່ໂຕນ້ອຍໆນະ ອັນນ່າ ໂຮງຮຽນອະນຸບານ daycare ຂອງເດັກນ້ອຍຊື່ໆນີ້ນະ ກໍຍັງເດືອນໜຶ່ງ 200 ລະ. ແມ່ນໆ ເນາະ ນອກຈາກວ່າເຮົາໄປຮຽນນຳ ອາຈານມາຈາກອາເມລິກາເນາະ. ແມ່ນໆເນາະ. ອັນນີ້ກໍເພິ່ນສອນແບບດ້ວຍຄວາມສາມາດຂອງເພິ່ນ. ແມ່ນ ທີ່ເທົ່າທີ່ເພິ່ນສອນໄດ້. ແມ່ນ. ອັນເພິ່ນກໍບໍ່ໄດ້ເປັນອາຈານດອກ ແຕ່ວ່າເພິ່ນກໍອາສາສະໝັກເນາະ. ແມ່ນ. ແຕ່ເອົາຄວາມຮູ້ຈາກອາເມລິກາ ວິທີເວົ້າ ວິທີຂຽນ ທຸກສິ່ງທຸກຢ່າງ ເອົາໄປສອນເດັກນ້ອຍຢູ່ລາວ. ແມ່ນ ເພິ່ນກໍສອນຕາມທີ່ເພິ່ນຮຽນມາ ເພາະວ່າໃນຄູທີ່ໄປສອນນ້ອງໆເນາະ ເພິ່ນກໍເຄີຍເຂົ້າໂຮງຮຽນເດ້. ແມ່ນ. ເຮົາກໍໄປສອນຕໍ່ ຄືໃນຄູສອນເຮົາມານີ້ແຫຼະ. ແມ່ນ. ບາງທີເພິ່ນອາດຈະມີລູກ ເພິ່ນກໍເຄີຍສອນລູກເນາະ. ເວລາໄປຢູ່ເມືອງລາວກໍໄດ້ໄປໃກ້ຊິດ ເຫັນນ້ອງໆ ເຫັນລູກເຫັນຫຼານ ກໍພໍແບບວ່າໃຫ້ມັນປົວບາດແຜໃນໃຈ ທີ່ວ່າບາງຄົນກໍຈາກຄອບຄົວມາ ຈາກລູກຈາກເຕົ້າມາ. ແມ່ນ. ເວລາໄດ້ໄປຢູ່ກັບເດັກນ້ອຍກໍເຮັດໃຫ້ມີຄວາມອົບອຸ່ນໃນໃຈຂຶ້ນ ເພາະວ່າຄິດເຫັນລູກເຮົາເອງ. ແມ່ນ. ອັນນີ້ກໍດີໃຈນຳເຂົາເຈົ້າເນາະ. ແມ່ນ. ຖ້າຫາກວ່າເຮົາມີໂອກາດໄປລາວ ເຮົາຕ້ອງໄປຢາມ ແມ່ນ ໂຮງຮຽນສອນເດັກນ້ອຍຕົວນີ້ໄດ໋ນີ້. ແມ່ນ. ເພາະວ່າເຮົາກໍຢາກໄປເບິ່ງລູກສິດເຂົາເຈົ້າດ້ວຍສາຍຕາເຮົາເອງເນາະ. ແມ່ນ ເຮົາຊິໄປສຳພາດເດັກນ້ອຍ. ແມ່ນ. ສຳພາດເດັກໆວ່າ ໂອ້ ເດັກນ້ອຍມີຄວາມຮູ້ສຶກແນວໃດທີ່ໄດ້ຮຽນພາສາອັງກິດ ແລະ ແມ່ນ ນາຍຄູເປັນແນວໃດ. ເຮົາຊິໄດ້ເວົ້າພາສາອັງກິດກັບເດັກນ້ອຍວ່າ ຄວາມກ້າວໜ້າຂອງເຂົາເຈົ້າ ວ່າເຂົາເຈົ້າຮຽນມາໄດ້ຈັກເດືອນລະ ເຂົາເຈົ້າຊິປາກໄດ້ສ່ຳໃດເນາະ. ໂອ້ ແມ່ບ້ານໜ້າອາຍເດ້ ຮຽນບໍ່ທັນເດັກນ້ອຍເດ້ນີ້. ອາດຈະເປັນໄປໄດ້. ແມ່ນເນາະ ເດັກນ້ອຍເຂົາເຈົ້າສະໝອງໄວ ຫົວໄວ ແລະ ອີກຢ່າງໜຶ່ງເຂົາເຈົ້າໄດ້ເວົ້າພາສາອັງກິດໂຕຕໍ່ໂຕເນາະ ກັບເຈົ້າຂອງພາສາ. ແມ່ນ. ເນາະ ມັນຊິອອກສຽງແຕກຕ່າງເດ້ເນາະ. ຕ່າງແທ້. ແມ່ນ ຄືແມ່ບ້ານຮຽນຢູ່ເມືອງລາວຢູ່ ແຕ່ວ່າມວຍວັດເນາະ ຄືສະໄໝແຕ່ກີ້ແມ່ບ້ານຮຽນໜັງສືເນາະ ຫຼັງຈາກເລີກໂຮງຮຽນແລ້ວເນາະ ໄດ້ໄປຮຽນຢູ່ວັດ ແມ່ນຄູບາເພິ່ນສອນເນາະ. ໂອ້. ຄືບັນດາ FC ຂອງເຮົາເນາະ ທີ່ລຸ້ນໃຫຍ່ໄດ້ຮຽນໜັງສື ອາດຈະຄຸ້ນເຄີຍກັບເຂົາຮ້ອງວ່າມວຍວັດເນາະ ຜູ້ໃດແບບວ່າພໍ່ແມ່ບໍ່ມີທຶນຮອນ ອາດຈະໄດ້ໄປຮຽນຢູ່ວັດ ເພາະວ່າພະສະໄໝແຕ່ກີ້ຄູບາເພິ່ນໄດ້ຮຽນໜັງສືເດ້ ໃຜຢາກໄດ້ຄວາມຮູ້ໄປຮຽນນຳຄູບາ. ເອົາ ລາວເວົ້າປະຫວັດໜ້ອຍໜຶ່ງ ທີ່ແມ່ບ້ານໄປຮຽນໜັງສືເພີ່ມ ເຮັດແນວໃດ? ແມ່ບ້ານໄປຮຽນເພີ່ມບໍ? ແມ່ນ. ຂີ່ລົດຖີບໄປ. ໄກບໍ່? ໄກເນາະ ແມ່ບ້ານໄປຮຽນເພີ່ມພາສາອັງກິດ ປັ່ນລົດຖີບຕັ້ງແຕ່ສີເມືອງຈົນໄປຮອດສົບປະຫຼວງ. ເອົາ ກະ ໄກເຕີບ. ໄກເຕີບບໍ່? ແມ່ນ ມາຫາ ໃຊ້ເວລາຈັກນາທີ? 30 ນາທີ ຂີ່ລົດຖີບ. ໂອ້ ວ້າວ. ແມ່ນ. ອັນນີ້ຫຼັງຈາກໄປຮຽນນັ້ນນະ ຫຼັງຈາກໂຮງຮຽນເນາະ. ແມ່ນ ໄປຮຽນເພີ່ມ ແມ່ນ ທຸກໆມື້ ໄປຮຽນເພີ່ມທຸກມື້ເນາະ ໄປຮຽນເພີ່ມທຸກມື້ ແລະ ອີກຢ່າງໜຶ່ງ ຕອນຍັງນ້ອຍ ຕອນທີ່ແມ່ບ້ານເລີ່ມຮຽນພາສາອັງກິດຄັ້ງແລກ ຕອນອາຍຸລະຫວ່າງໝ່ອງ 10 ປີ ແມ່ນຮຽນນຳຄູບາຢູ່ວັດ ເພາະວ່າພໍ່ແມ່ບໍ່ມີເງິນເນາະ ແລະ ອີກຢ່າງໜຶ່ງ ຄັນເຮົາຢາກຮຽນ ເຮົາກໍຕ້ອງໄດ້ໄປຊອກຮຽນເອົາເອງ. ບໍ່ໄດ້ຈ່າຍຄ່າເທີມຕິ? ບໍ່ ບໍ່ໄດ້ຈ່າຍ ເພາະວ່າພະເພິ່ນສອນ ຄູບາເພິ່ນຈະສອນໜັງສືໃຫ້ລູກສິດ ແລະ ເພິ່ນຈະແບ່ງແຍກວ່າ ໂອເຄ ລູກສິດ ບາງຄົນອາດຊິວ່າ ອ້າວ ຜູ້ຍິງກໍຮຽນໄດ້ຫວາ? ຮຽນໄດ້ເນາະ ເພາະວ່າຜູ້ຍິງກໍນັ່ງແຖວໜຶ່ງ ຜູ້ຊາຍກໍນັ່ງແຖວໜຶ່ງ. ຫຼັງຈາກຮຽນຈາກນຳຄູບາແລ້ວ ໄປຮຽນເພີ່ມນຳ ຈ້າງຮຽນເພີ່ມອີກບໍ່? ບໍ່ ບໍ່ເນາະ ເພາະວ່າບໍ່ມີເງິນ. ໂອ້ໂຫ ຕອນນັ້ນທຸກເນາະ ທຸກ. ອັນນີ້ແມ່ນເຮົາມາປຽບທຽບໃຫ້ຟັງເນາະ ຄືບັນດາລຸ້ນອາວອາປ້າລຸງເນາະ ລຸ້ນໃຫຍ່ອາດຈະເຄີຍໄດ້ຮຽນນຳຄູບາເນາະ ລຸ້ນແມ່ບ້ານກໍຍັງທັນຢູ່ ໄດ້ໄປຮຽນກັບຄູບາເນາະ. ບັດນີ້ໂອກາດມາເຖິງບ້ານເຮົາເດ້ ບັດນີ້ສຳລັບ deportee ມາສອນເດັກນ້ອຍ ຖືວ່າເປັນໂອກາດດີ ໂຊກດີເນາະ. ແມ່ນ ແມ່ນ ຖືວ່າມີຄວາມໂຊກດີ ໂຊກດີຫຼາຍເນາະ ເພາະວ່າເດັກນ້ອຍທີ່ເຂົາເຈົ້າມີຄວາມຕັ້ງໃຈຢາກໄປຮຽນ ຢາກເວົ້າພາສາອັງກິດເປັນ ຢາກສື່ສານກັບຄົນຕ່າງປະເທດໄດ້ ແຕ່ວ່າເຂົາເຈົ້າຂາດໂອກາດ ເພາະວ່າຫຍັງ? ໜຶ່ງ ພໍ່ແມ່ບໍ່ມີທຶນ ພໍ່ແມ່ກະ busy ຫຼືວ່າພໍ່ແມ່ຄາວຽກຫາເຊົ້າກິນຄ່ຳເນາະ ຊົ່ວພໍ່ແມ່ຕື່ນແຕ່ເຊົ້າໄປການມາບ້ານຈັ່ງຊີ້ ບໍ່ມີເວລາໃຫ້ລູກ ແລ້ວກໍບໍ່ມີເງິນເພື່ອທີ່ຈະໃຫ້ລູກໄປຮຽນໜັງສື ແລະ ໄດ້ມີ deportee ມາ ແລ້ວເຂົາເຈົ້າມີນ້ຳໃຈເພື່ອທີ່ຈະມາສອນເດັກນ້ອຍລາວເນາະ ອັນນີ້ແມ່ນເຮົາກໍສົ່ງເສີມ ສົ່ງເສີມສຸດຂີດ. ແມ່ນ. ອ້າຍອຸ່ນຮູ້ບໍ່ ນອກຈາກວ່າ deportee ສອນພາສາອັງກິດໃຫ້ເດັກນ້ອຍແລ້ວ deportee ຍັງໄດ້ໄປຮຽນພາສາລາວອີກເນາະ. ແມ່ນ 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 ໄດ້ໄປຮຽນເພີ່ມ ແມ່ນ ແມ່ນເນາະ ແລ້ວມີ deportee ຈຳນວນໜຶ່ງທີ່ເພິ່ນໄດ້ໄປເຮັດການຢູ່ ແຊນພີລາ ພັດຕາຄານແຊນພີລາເນາະ. ແມ່ນ. ເຈົ້າຂອງເພິ່ນກໍໃຈດີ ໃຈດີເນາະ ຈ້າງຄູພິເສດ ຈ້າງຄູພາສາລາວມາສອນໃຫ້ deportee ເນາະ. ວ່າບາງຄົນອາດຈະຫົວຂວັນເນາະ ອາດຈະຫົວວ່າ ໂອ້ຍ ເຖົ້າແລ້ວຈຶ່ງມາຮຽນ. ອັນນີ້ບໍ່ມີໃຜແກ່ເກີນຮຽນວ່າຊັ້ນຊະເນາະ. ອັນນີ້ກໍຖືວ່າເປັນໂອກາດດີທີ່ເຂົາເຈົ້າໄດ້ຮຽນ ເຂົາເຈົ້າກໍຮຽນມື້ໜຶ່ງຊົ່ວໂມງເຄິ່ງຫາ 2 ຊົ່ວໂມງ ຮຽນຈົນນາຍຄູຖາມວ່າເມື່ອຍແລ້ວບໍ? ແມ່ນ. ຄັນເມື່ອຍແລ້ວກໍພັກຜ່ອນນະ. ແມ່ນ. ອັນນີ້ກໍຂອບໃຈນຳເຈົ້າຂອງອາຈານພິລາເນາະ. ແມ່ນ. ທີ່ມີນ້ຳໃຈທີ່ມາຈ້າງນາຍຄູພິເສດມາສອນ. ແມ່ນ ແມ່ນເນາະ. ເພາະວ່າຫຍັງ? ເພາະວ່າກໍແມ່ນຢູ່ວ່າຄົນລາວ ແຕ່ວ່າຍັງເວົ້າພາສາລາວຍັງບໍ່ຖືກຫຼັກໄວຍາກອນ ອ່ານບໍ່ໄດ້ ເພາະວ່າມາ ອ່ານບໍ່ໄດ້ຂຽນບໍ່ເປັນ ເພາະວ່າມາໃຫຍ່ຢູ່ອາເມລິກາແຕ່ນ້ອຍເນາະ. ບາງຄົນກໍເກີດຢູ່ສູນ. ແມ່ນ. ບາງຄົນກໍອອກຈາກບ້ານແຕ່ນ້ອຍ. ແມ່ນ. ກໍບໍ່ທັນໄດ້ຮຽນພາສາລາວ. ແມ່ນເນາະ. ຍົກຕົວຢ່າງຄືຜູ້ນັ່ງຢູ່ທາງຂ້າງເນາະ ພີ່ນ້ອງເນາະ ຮຽນພາສາລາວທຸກມື້ ໃຫ້ເວົ້ານຳຄົນກໍຍັງເວົ້າບໍ່ຖືກເນາະ. ບາງຄົນອາດຈະບອກວ່າ ອ້າວ ຊ່ອງອຸ່ນນີເປັນຫຍັງຄືມີແຕ່ແມ່ບ້ານເວົ້າ ເປັນຫຍັງອຸ່ນນີເທັກຊັສຄືບໍ່ເວົ້າແດ່? ແມ່ບ້ານເວົ້າໄດ້ລາຍລະອຽດດີ. ຈັກໜ້ອຍເວົ້າເກີກະ ໂອ້ຍ ຈັ່ງຊີ້ກໍມາເວົ້າເນາະ ທະນາ. ໂອ້ຍ ຊ້ອມ ຊ້ອມ ຊ້ອມ. ກໍຊ້ອມໄປນຳແມ່ບ້ານຄູ່ມື້ ຄ່ອຍເປັນຄ່ອຍໄປເນາະ. ໃຫ້ອະໄພໃຫ້ກັນນີ້ເດີ. ຫຼືອ້າຍອຸ່ນ ຊິສົ່ງອ້າຍອຸ່ນໄປຢູ່ແຊນພີລາ ໄປຮຽນພາສາລາວ. ແຊນພີລາຕ້ອນຮັບບໍ່? ໂອ້ ຊິໄດ້ຝາກຄລິບນີ້ໄປຫາເຈົ້າຂອງເພິ່ນເນາະ ແມ່ນ ວ່າຮັບອຸ່ນນີບໍ່ນີ້ໄປຮຽນພາສາລາວ. ແມ່ນ ເຮົາຈະໄປຮຽນໜັງສືນຳເດີ ພາສາລາວ ເນາະ. ໂອເຄເນາະ ພີ່ນ້ອງເນາະ. ອັນນີ້ກໍມີສິ່ງດີໆມາຝາກພີ່ຝາກນ້ອງ ສຳລັບດີພໍທີ ແມ່ນ ເຂົາເຈົ້າກໍມີຈິດມີໃຈໄປຊ່ວຍເຫຼືອເດັກນ້ອຍ ແມ່ນ ແຖວໆຄຸ້ມບ້ານເພິ່ນເນາະ. ແມ່ນ ເພິ່ນຮ້ອງວ່າອາສາສະໝັກເນາະ ອາສາສະໝັກທີ່ເປັນຄູສອນພາສາອັງກິດ ພາສາອັງກິດກໍຮ້ອງ volunteer ທີ່ໄປສອນພາສາອັງກິດນັ້ນເອງ. ແຕ່ວ່າເນາະ ກໍຍັງຢາກຂໍນ້ຳໃຈຈາກພີ່ນ້ອງລາວເຮົາທີ່ຢູ່ທາງສະຫະລັດອາເມລິກາເນາະ ຢູ່ທົ່ວໂລກພີ່ນ້ອງ. ແມ່ນ ແມ່ນ ພີ່ນ້ອງລາວເຮົາຊະເນາະ. ແມ່ນ ພີ່ນ້ອງລາວເຮົາ ພີ່ນ້ອງລາວ ຫຼືວ່າພີ່ນ້ອງໄທເຮົາ ທີ່ຟັງເຂົ້າໃຈພາສາດຽວກັນເນາະ. ແມ່ນ ພີ່ນ້ອງມີຈິດມີໃຈ ນ້ຳຈິດນ້ຳໃຈໄປຊ່ອຍເຫຼືອເດັກນ້ອຍ ແມ່ນ ທີ່ຊິວ່າໃຫ້ເຂົາເຈົ້າມີໂອກາດໃຫ້ທັນສະໄໝເນາະ. ແມ່ນ ທຸກສິ່ງທຸກຢ່າງກໍເປັນຄອມພິວເຕີເບິດເນາະ ມັນເທັກໂນໂລຈີວ່າຊັ້ນຊະ. ແມ່ນເນາະ ທຸກສິ່ງທຸກຢ່າງກໍໃຊ້ iPad ຄອມພິວເຕີ ເປັນໂນ້ດແພດ ທຸກສິ່ງທຸກຢ່າງມັນຊິໄວຂຶ້ນ. ແມ່ນເນາະ ເຮົາກໍຊ່ອຍໆກັນຄົນລະ 5 ຄົນລະ 10 ໃຫ້ເຮົາຄິດວ່າ ໂອ້ ເຮົາໄປກິນເຝີຖ້ວຍໜຶ່ງກໍ 15 ດອນຫາ 20 ດອນລະເນາະ. ແມ່ນ ອັນນີ້ແມ່ນເງິນກິນຂະໜົມເຮົາວ່າຊັ້ນຊະ ຫຼາຍຄົນມັນກໍຫຼາຍຮ້ອຍ ເພື່ອວ່າເຮົາຊ່ອຍເດັກນ້ອຍຜູ້ດ້ອຍໂອກາດເນາະ ພີ່ນ້ອງເນາະ. ອັນນີ້ເຮົາກໍບໍ່ວ່າກັນ ອັນນີ້ແມ່ນນ້ຳໃຈຂອງແຕ່ລະຄົນ. ຢ່າລືມເນາະ GoFundMe ເດີພີ່ນ້ອງເດີ. ໂອເຄ ພໍ້ກັນໃໝ່ຄລິບໜ້າ ຖ້າຫາກວ່າມີຫຍັງໃໝ່ໆມາອັບເດດ ເຮົາກໍຈະມາເລົ່າໃຫ້ທຸກຄົນຟັງເນາະພີ່ນ້ອງ. ບາຍບາຍ ບາຍບາຍ.